ຄລິບນີ້ມາເບິ່ງຄວາມແຕກຕ່າງລະຫວ່າງການ DCA ແລະ VCA ເນາະ ວ່າມັນຕ່າງກັນຈັ່ງໃດ. ກໍຄືໄດ້ເຮັດໄວ້ຢູ່ເທິງນີ້ເນາະ ມັນກໍຄືໂຕ DCA ເນາະ DCA ກໍແມ່ນ Dollar Cost Average ເນາະ ກໍຫຼາຍຄົນກໍຄືຊິພໍຮູ້ເນາະ ກ່ຽວກັບຂໍ້ມູນໂຕນີ້ ນັ້ນກໍຄືການລົງທຶນແບບສະໝ່ຳສະເໝີເນາະ ເຊັ່ນວ່າເດືອນລະ 10,000 ເນາະ 12 ເດືອນກໍແມ່ນ 120,000 ເນາະ ກໍເຮົາໄດ້ລົງທຶນເປັນປະຈຳທຸກເດືອນ ກໍຄືການ DCA ໂຕນີ້ງ່າຍສຸດເນາະ ແລ້ວກໍເຮົາຊິໄປເຮັດກັບທະນາຄານຄຳບໍ່ເນາະ ຫຼືວ່າໄປເຮັດແບບກັບອອມເງິນອີ່ຫຍັງຕ່າງໆເນາະ ກໍສາມາດເຮັດໄດ້ ຫຼາຍຄົນກໍພໍມີຄວາມຮູ້ດ້ານນີ້. ແຕ່ວ່າອັນທີສອງເນາະ ອັນທີສອງແມ່ນໂຕ VCA ເນາະ ໂຕ VCA ແມ່ນໂຕຕ່າງໂຕນີ້ເນາະ ເປັນ Value Cost Averaging ເນາະ ໂຕນີ້ແມ່ນເຂົາເອີ້ນວ່າເປັນມູນຄ່າເນາະ ເປັນມູນຄ່າທຽບໃສ່ວ່າຈຳນວນລົງທຶນຕາມເປົ້າໝາຍທີ່ວ່າເຮົາໄດ້ຕັ້ງໄວ້. ກະຍົກຕົວຢ່າງຄືໃຫ້ເຫັນຫັ້ນແຫຼະເນາະ ວ່າເດືອນທີໜຶ່ງຫັ້ນເນາະ ເຮົາຊິໃສ່ເທົ່າໃດ. ຖ້າສົມມຸດວ່າພອດເຮົາຫັ້ນມັນມີການເຕີບໂຕຂຶ້ນເນາະ ແບບມັນຫຍັບຂຶ້ນເນາະ ເຮົາກໍຄວນຈະເພີ່ມຂຶ້ນເນາະ ແລ້ວຖ້າວ່າມັນເກີນເປົ້າເນາະ ເຮົາກໍຄ່ອຍຫຍັບລົງເນາະ ມັນເປັນສະເຕັບ ສະເຕັບ 3 ເດືອນເນາະ ມັນໄດ້ຄິດໄລ່ເພີ່ມ ແລ້ວກໍໄດ້ວາງແຜນຕື່ມເນາະ ເພາະວ່າຖ້າຢາກພອດເຕີບໂຕເນາະ ກໍຄວນເຮັດແບບ VCA ແຫຼະເນາະ. ຖ້າວ່າຢູ່ໃນວົງການນີ້ເນາະ ຫຼືວ່າຢູ່ໃນອັນການລົງທຶນນີ້ເນາະ ກໍຕ້ອງໄດ້ສຶກສາເພີ່ມຕື່ມເນາະ. ຖ້າເຮົາຊິ DCA ໄປຕະຫຼອດ ອາດຈະບໍ່ໄດ້ເຕີບໂຕພໍປານໃດເນາະ ເຮົາຕ້ອງໄດ້ວາງແຜນຕື່ມເນາະ ອາດຈະເກັບເງິນໄວ້ ແລ້ວກະຊ່ວງມັນລົງແຮງໆຫັ້ນເນາະ ຊ່ວງອັນວິກິດນ້ຳມັນຫັ້ນເນາະ ຖ້າວ່າຜູ້ໃດເຕີມທັນຕອນນັ້ນເນາະ ອັດໄປເທື່ອລະ 1,000 2,000 ນີ້ ກໍຖືວ່າຕອນນີ້ຂຽວກະຈາຍເລີຍເນາະ ຂຽວກະຈາຍ. ແຕ່ວ່າລອງໄປເຮັດເບິ່ງນຳກັນເນາະ ໂຕນີ້ເປັນຄວາມຮູ້ແລກປ່ຽນກັນເນາະ ກ່ຽວກັບ DCA ແລະ VCA. ຂໍຂອບໃຈ.